ຊິມັດໄວ້ເລີຍເດີ. ນີ້ເພິ່ນຍຶດໄວ້ນີ້ ມັດຕົວໃດ? ມັດແລ້ວເດ້ ມັດໄວ້ແລ້ວ. ຄັນພາກັນດຶງຫຍອກກັນຫັ້ນນະ. ຄັນບໍ່ຫຼິ້ນກໍໜ້າຈະບໍ່ເປັນຫຍັງດອກເນາະ ເວລາແບບໄຟເຮົາ. ໂອ້ ຈະເວົ້າຫຍັງກໍກີ້ນີ້? ເອົ້າ ເຈົ້າຄືບໍ່ຮູ້ ເຈົ້າຄືບໍ່ຫາບ່າວແກ້ວ? ບ່າວແກ້ວ? ໂດຍ. ອ້າຍບໍ່ໄດ້ໂທຫາເພິ່ນຊ້ຳ ເພິ່ນເປັນຫຍັງນະ? ເອົ້າ ເຈົ້າຄືບໍ່ໂທຫາລາວລົງເບິ່ງ? ລາວເປັນຫຍັງ? ບໍ່ໄດ້ເປັນຫຍັງ. ລາວມາຖ່າຍຄລິບຢູ່ບໍ່ນະ? ບໍ່ໄດ້ຖ່າຍ. ເປັນຫຍັງນະ? ເຮົາກໍບໍ່ຮູ້. ລາວຢາກ ລາວໄປຈັບບາລີມື້ຄືນນີ້. ອໍ ເພິ່ນມາພີ້ບໍ່? ບໍ່ໄດ້ມາ. ບ່າວແກ້ວໃດ? ໂດຍ. ສະເພາະມີເຫັນເພິ່ນລົງຄລິບບໍ່? ລົງ. ຫຼືວ່າເພິ່ນລົງຢູ່ຫວາ? ລົງ ແຕ່ເພິ່ນ ລາວບໍ່ໄດ້ເງິນ. ບໍ່ໄດ້ເງິນ? ແມ່ນບໍ່? ເຮົາກໍ ໂອ້ ບໍ່ແມ່ນເພິ່ນໂຮມໄວ້ຢູ່ຫັ້ນບໍ່ຈັກ. ບັດໃດຊິໂທຫາເພິ່ນ. ໄປ ດຽວໄປເຮັດປະຕູໃສ່ພໍ່ຊ່າງກ່ອນ ພໍ່ຊ່າງເລີ່ມແລ້ວເດ້. ໄປທຸກຄົນ. ເຮົາບໍ່ໄປ. ມາ ມາ ມາຊ່ອຍກັນມາ ສາຍຟ້າ. ໄປ ດຽວພໍ່ຊ່າງເພິ່ນກຳລັງເລີ່ມທຸກຄົນ ດຽວມາຊ່ອຍຈັບຊ່ອຍບາຍນຳເພິ່ນກ່ອນເນາະ ຊ່ອຍຈັບນຳພໍ່ຊ່າງກ່ອນ. ດຽວມາລໍຕິດຕາມເບິ່ງ. ໄປຢູ່ ພໍ່ຊ່າງເພິ່ນມີອັນເຄື່ອງມືເພິ່ນຫັນເຮົາເລີຍເດ້. ນີ້ ລະຫວ່າງປະຕູໄມ້ກັບປະຕູອັນນີ້ ໂຕໃດມັນກວ່າກັນ? ປະຕູໄມ້ລະ. ປະຕູໄມ້ນີ້ແໜ້ນໜາເລີຍເນາະ. ບວມ. ມີແຕ່ຊື້ໃໝ່ ບໍ່ມີເງິນ ຂໍເງິນກ່ອນ ຈຶ່ງຊິໄປຊື້ໄດ້. ຂໍເງິນກ່ອນວ່າຊັ້ນ. ຊື້ຫຍັງ? ເອົ້າ ຄືວ່າຊື້ໃໝ່ ເອົາເງິນມາ ຈຶ່ງຊິໄປຊື້ໃໝ່. ມີຜູ້ໃຫ້ເຈົ້າເລີຍ ເຈົ້າດື້ ບອກກໍບໍ່ຟັງ ໄປເລີຍ. ເຈົ້າຢູ່ເຮືອນ ພໍ່ວ່າໃຫ້ຢູ່ເລີຍໃຫ້ຢູ່. ບໍ່ນະ. ມີແຕ່ຢູ່ເຮືອນນັ້ນແຫຼ້ວ ຄັນດຽວເພິ່ນອັນຊື້ໄມ້ໃຫ້ໃໝ່ເນາະ ບໍ່ມີຄົນຢູ່ເພິ່ນກໍບໍ່ຊື້ແລ້ວ ແມ່ນບໍ່ ສາຍຟ້າ? ຄົນກໍຈັກໄປໃສວ່າຊິວ່າ ຊາໄວ້ ເຮັດມາຈັກອື່ນມາຕຳ ມາຈັກງົວຄວາຍມາຊົນ ມັນກໍເພແຫຼະ. ຄວາຍເຮົານີ້ມີແຕ່ງົວ. ງົວແຫຼະ. ຄວາຍຍັງບໍ່ເຫັນມີຈັກໂຕ. ງົວມັນສູນ ມັນໄປເລີຍເດ້. ເຮົານີ້ແຫຼະ ໃຄຢູ່ເນາະ. ຄວາຍບໍ່ມີນະ ມີແຕ່ງົວນະ. ຂາຍແລ້ວເນາະ ສາຍຟ້າ ຈັບຂາຍໄດ້ບໍ່? ບໍ່ໄດ້ເດ້ເນາະ. ຈັບປີ້ງໄດ້ຢູ່. ປີ້ງບໍ່? ແກະແບບໃໝ່ກ່ອນ. ອີງໄວ້ຮະ ຈັບໄວ້ເດີ ສາຍຟ້າ. ມີລົດສຸດຂອງມັນ. ຈົນບວບໝົດເລີຍ ຫົງກົບ. ໄມ້ມັນນະ ຫົງກົບມັນບໍ່ຄ່ອຍ ອັນນີ້ໜຽວນະ ຫົງກົບເປັນຢາງພລາສຕິກ ນີ້ມັນອັນນັ້ນທຸກຄົນ. ພໍ່ຊ່າງເພິ່ນຊິແກ້ໄຂໃໝ່ເພິ່ນນະ. ມັນກອບແຫຼະ ມັນຊິເປັນມັນກອບ. ແຂບໝູ ໃສ່ກະຕູຊິເປັນແຂບໝູ ກະຕູຊິໄດ້ເປັນແຂບໝູກອບແລ້ວ. ເປັນໄດ້ແຂບໝູກອບ ເຄີຍເຫັນວ່າແຂບໝູກອບ. ນີ້ ໃຫຍ່ໆ ສະບາຍເລີຍ ເປັນຫ້ອງສະຕູດິໂອຂອງເຈົ້າເລີຍນະ. ອັນເຮົາຕິວ່າຊິຕຳພໍ່ຊ່າງ. ເອົາ ຢູ່ໃນຫັ້ນລະເດີ. ເອົາ ເປັນໃດ ສະບາຍດີຢູ່ບໍ່? ຮະ ສະບາຍດີຢູ່ບໍ່ແຫຼະ? ຫາ ຫັນໃຈສະດວກຢູ່ບໍ່? ນັ່ງນີ້ລະ ປິດລະ ປິດໄວ້ ໜີບຂາແລ້ວນັ້ນ ຈັບເດີ ສະພາບ. ອັນນີ້ໃສ່ວົງ ເປັນວົງຢາງທຸກຄົນ. ບ່ອນນັ້ນກະຈົນໝຸ່ນໝົດເລີຍເນາະ ບໍ່ຢູ່ທຸກຄົນເອີຍ ເຈາະເຂົ້າບໍ່ໄດ້ກະຫຼຸດອອກເລີຍ. ນີ້ຄືຕິດຕັ້ງແກ້ໄຂບານປະຕູໃໝ່ ຕົວເກົ່າເພາະວ່າໃຊ້ບໍ່ໄດ້ແລ້ວ ມັນຫຼຸດບາດນີ້ແຫຼະທຸກຄົນ. ຫ້ອງນ້ຳນີ້ກໍພໍ່ຊ່າງເຮັດເລີຍບໍ່? ແມ່ນ ພໍ່ຊ່າງເປັນຄົນເຮັດເລີຍທຸກຄົນ. ໄປຢູ່ດອກ ແລ້ວຢູ່ເທິງແລ້ວ ລົງມາຢູ່ຮົ່ມແລ້ວບາດນີ້ ກໍຄືຊິບໍ່ແດດປານໃດເນາະ. ສາຍຟ້າ ຕອນປະຕູເພເດ້ ຍາມຈະເຂົ້າຫ້ອງນ້ຳນີ້ໄປໃສ? ບໍ່ ຍາມຈະເຂົ້າຫ້ອງນ້ຳນີ້ແລ່ນໄປໃສ? ເຮົາບໍ່ໄດ້ເຂົ້າ ບໍ່ໄດ້ເຂົ້າເລີຍ. ຕັ້ງແຕ່ປະຕູເພ ບໍ່ ອົດກັ້ນມາໂດຍຕະຫຼອດ. ແມ່ນມັນເນົ່າເບິດແລ້ວບໍ່? ແນ່ນອນແຫຼະພະ ເຂົ້ານ້ອງເຂົາວ່າຍ່ຽວໃສ່ບ່ອນນອນບໍ່? ໂອ້ຍ ໃຫຍ່ແຫຼະ ໃຫຍ່ແຫຼະ ນອນນີ້ກໍຍັງຍ່ຽວໃສ່ບ່ອນ ເຈົ້າ ໂອ້ຍ ບໍ່ເຄີຍບໍ່? ປັກໃສ່ຜ້ານອນຍ່ຽວ ແມບເລີຍກັບຖົງຂະເຫຍົາ. ໂອ້ຍ ເດ້ ເອົາຊິສົ່ງຂະເຫຍົາຕອນໃດພໍກະ? ສະຫຼຸບວ່າຍ່ຽວ ບໍ່ຮູ້ວ່າຍ່ຽວ ຍ່ຽວວ່າແຫຼະ. ອ້າວ ເວົ້າຜິດແລ້ວ ເຮົາບໍ່ໄດ້ໃສ່ຖົງຂະເຫຍົາ. ເວົ້າໃໝ່ເຊີຍເຈົ້ານີ້ ເຮົາບໍ່ໄດ້ໃສ່ຖົງຂະເຫຍົາ. ພໍດີຢູ່ນຳກັນກັບຕົວໝູ ພໍດີຄັກແຫຼະ ຕົວໝູກໍຍ່ຽວໃສ່ບ່ອນ. ເອົາເດີ ໄປເອົານ້ອງຍ່ຽວໃສ່ບ່ອນນ້ອງວ່າຊັ້ນວ່າ. ບໍ່ ເຂົາບໍ່ໄດ້ຍ່ຽວ ໂທລະທັດຍ່ຽວໃສ່ບ່ອນເລີຍ ແມ່ເຖົ້າວ່າ. ລອງເບິ່ງຈັກຊິໄດ້ຫຼືບໍ່. ບໍ່ໄດ້ຍ້າຍ ຍ້າຍຂ້າງບໍ່? ຊິໄດ້ປິ່ນຂ້າງມາສັກຂ້າງນີ້ວ່າຊັ້ນ. ຂ້າງໃດມັນກໍບວບໝົດແຫຼະ. ບວບຄືກັນເດ້ທຸກຄົນ. ຄັນວ່າເອົາເຂົ້າທາງໃນກະ ທາງນອກນີ້ກໍຊິບໍ່ເຖິງກັນອີກ. ບໍ່ ບັງໄວ້ຊື່ໆ ໃຫ້ເຂົ້າ. ໂອ້ ບໍ່ແໜ້ນໄປ ມີຂອບໄມ້ເຮົາໃສ່ ໃສ່ຂອບໄມ້ ອັນນັ້ນເຮົາຊິໄຄກວ່າ. ບໍ່ໄດ້ ຂອງນ້ອງນ້ອຍ ຄືວ່າໜຽວ. ຢາງກະ ອັນນີ້ມັນຊິຜ່ອຍກວ່າບໍ່? ແມ່ນ ມັນບໍ່ໝັ້ນ ມັນອີງຕາມລາຄາມັນແຫຼະ. ໂອ້ ລາຄາຖືກລາຄາແພງນີ້ເນາະ. ເຮົາເຮັດບໍ່ເປັນ. ມີແຕ່ແກ້ໄຂໄປເລີຍແຫຼະ ຄັນແບບນີ້. ເປັນແນວໃດວະ ລອງເບິ່ງກ່ອນ ຈັກຖືກຫຼືບໍ່ໄດ້. ດຽວພໍ່ຊ່າງເພິ່ນຊິລອງເບິ່ງກ່ອນ. ສາຍຟ້າ ສາຍຟ້າ ເອົາມາຈັບໃຫ້ອ້າຍແດ່ ດຽວຊິຈັບຊ່ອຍພໍ່ຊ່າງ. ໂອ້ຍ ນອນສະບາຍແທ້. ເຊີເປີນໝົດແລ້ວນີ້. ມາ ເອົາມາ ດຽວອ້າຍຊິອັດໄວ້. ມາ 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 ດຽວອ້າຍຊິຈັບ ອ້າຍຊິໄປຈັບຊ່ອຍພໍ່ຊ່າງ. ໄປເດີ. ຄ້ຽງໆ ເລີຍ. ນີ້ໆ ໃຫ້ນ້ຳນີ້ມັນຢູ່ທາງກາງ. ໄອ້ເຈີ ໂອເຄ. ນ້ຳມັນຢູ່ທາງຂອບເລີຍ. ຍົກບໍ່? ຖ້າມັນເຖິງຕົວໃນໜ້າຈະຢູ່ເນາະ. ປ້າ ມືດເລີຍ. ຈ້ຳໜ້າຈໍມັນເດ້. ໂດຍ ເມື່ອກີ້ມັນມືດເລີຍ. ປັບ ເຮົາໄປຖ່າຍກໍສະບາຍບາດນີ້ ແຕ່ປະຕູນະ ມັນຫຼຸດອອກມາເບິດເລີຍເດ້. ຫຶ? ຫຼຸດອອກມາເດ້. ຈະໄດ້ຄັນຜົມເຈົ້ານັ່ງຢູ່ມາຊິດບາດນີ້ຫຼຸດປຸດ ໃສ່ຜ້າເຮັດຈົນໆເລີຍເພິ່ນ. ເຈົ້າຕິ ນີ້ ບານພັບແບບນີ້ຢູ່ໃສ? ໃບໜຶ່ງບໍ່ເຫັນນີ້ກາງ ບໍ່ຮູ້ແລ້ວ. ຮະ ຊິໄດ້ໄປຫາລອງດູ ເຮັດເຈົ້າໄປຖິ້ມເທົ່ານັ້ນລະ. ຫາລອງມັນດູເລີຍ ແມ່ນຢູ່ແຖວກາງເດີ່ນນີ້ບໍ່ຈັກ. ເພື່ອຄວາມມັນ ເພື່ອຄວາມຍຶດກັນນະທຸກຄົນ ກໍຕ້ອງແບບໃຊ້ຫຼາຍອັນໄວ້ຍຶດກັນ. ດຽວເຮົາເລາະເບິ່ງຊ່ອຍເພິ່ນກ່ອນ ວ່າຊິເຫັນບໍ່ ຫຼືວ່າຈັ່ງໃດ. ຈັກເພິ່ນໄປຖິ້ມໄວ້ໃສເນາະ. ແດດກັນເນາະທຸກຄົນ ບໍ່ເຫັນເລີຍນະແຖວນີ້ກະ. ສາຍຟ້າ ຫາເລາະເບິ່ງດູ ແນມຫານຳກັນທຸກຄົນ. ບານພັບຄືຫຍັງອັນໜຶ່ງເນາະ ຖ້າໄດ້ອີກອັນໜຶ່ງກະຍຶດທາງກາງຫັ້ນກະໂອເຄຢູ່ ມັນກະຊິມັນພຸ້ນນະ. ບໍ່ເຫັນຊ້ຳ. ຄັນບໍ່ໃສ່ທາງກາງເດ້ ມັນຊິຢູ່ຢູ່ບໍ່? ຢູ່ກໍບໍ່ຮັບປະກັນແຫຼະ. ແຕ່ລະຢ່າງມັນພັງ. ໃສ່ ໄດ້ຢູ່ດອກ. ໃສ່ໄດ້ ໃນນະ ເຫັນເຂົາເກັບເຄື່ອງອອກມາກັນ. ຢູ່ໃນເຮືອນເພິ່ນບໍ່? ສາຍຟ້າ ໄປເບິ່ງນຳອ້າຍມາ. ຜົມພໍ່ຊ່າງມານີ້ ໃຫ້ພໍ່ຊ່າງແປງໃຫ້ມາ. ລຸກໆ ລຸກໆ ໄປໄວ້ ລຸກໄວ້ ໄປຫາໄວ້. ດຽວພໍ່ຊ່າງກັບເດ້ນີ້ຮະ. ພໍ່ຊ່າງກັບ ພໍ່ເມືອໄດ້ ມີວຽກ ກິນມາ ໄປໄວ້. ບໍ່ມີດອກນະວຽກນະ. ດຽວພໍ່ຊ່າງຜົມເພິ່ນມີເວລາມາສ້ອມໃຫ້ເຈົ້ານີ້. ບໍ່ມີວຽກນະ. ພໍ່ຊ່າງແລະແຮ່ງວຽກຫຼາຍເລີຍ. ອັນນີ້ເພິ່ນຍາດເວລາມາໃຫ້ເຈົ້າຊື່ເດ້ນີ້. ຫາບໍ່ເຫັນ. ຮະ? ຫາໄວ້ ເບິດແລ້ວ. ບໍ່ມີ. ບໍ່ມີໄຫໄປໂທຫາ. ບໍ່ມີແລ້ວ. ນີ້ເຫັນແລ້ວນີ້ ນີ້ ເອີຍ ອັນນີ້ມັນບໍ່ໄດ້ພື້ນ ມັນໃຫຍ່ ໄປ ເອົາໄປໃຫ້ພໍ່ຊ່າງ. ດຽວທັບຫຳເລີຍ. ນີ້ມັນໃຫຍ່. ລອງໄປໃຫ້ພໍ່ຊ່າງເບິ່ງ. ຕົວນັ້ນມັນນ້ອຍ. ຕົວນີ້ມັນໜັກກວ່າ. ແຖວນີ້ໄດ້ບໍ່ມີບໍ່? ໃຫຍ່ແຮງຄັກນະ ແຮງມັນໆດີນະ ຕົວໃຫຍ່ ມັນແຂງເດ້. ນີ້ແໜ້ນໜາເລີຍບາດນີ້. ທ່ານເພນີ້ ພໍ່ຊ່າງບໍ່ໄດ້ມາເຮັດໃຫ້ເຈົ້າເລີຍນະບາດນີ້. ຮະ? ພໍ່ຊ່າງບໍ່ມາຫັນໃຫ້ເລີຍເດ້. ບໍ່ເຊື່ອ. ໃຫ້ເບິ່ງ ຊິລັອກໄວ້ຢູ່ນີ້ເລີຍ. ເອົາ ຊິມັດໄວ້ເລີຍເດີ. ນີ້ເພິ່ນຍຶດໄວ້ນີ້. ມັດຕິ ເຈົ້າມັດໄດ້. ມັດຕົວໃດ? ບໍ່ວ່າເຈົ້າມັດຕິ ເຈົ້າມັດໄດ້. ມັດແລ້ວເດ້. ມັດໄວ້ແລ້ວ. ຄັນພາກັນດຶງຫຍອກກັນຫັ້ນນະ. ຄັນບໍ່ຫຼິ້ນກໍໜ້າຈະບໍ່ເປັນຫຍັງດອກເນາະ ເວລາແບບໄຂເຮົາ. ໂອ້ ງົວຄວາຍມາ ພວກເຈົ້າບໍ່ໄດ້ຢູ່ເດ້ ເປີດປະໄວ້. ມີສ່ວນຫຼາຍຢ່າງເລີຍ. ແຕ່ແບບໄຂອອກໄຂເຂົ້າປົກກະຕິນີ້ກໍຄືຊິບໍ່ເພດອກທຸກຄົນ. ອຶບ ຮຽບຮ້ອຍ. ຂະໜາດນັອດເຫຼັກຍິງເຂົ້າໄປ ທຳມະດາມັນກໍຢ່າງຂີ້ລ້າຍກໍມີແລ້ວ 4-5 ປີຂຶ້ນເມືອ. ຄັນມີຜູ້ໃຫຍ່ຢູ່ນຳມັນກໍໜ້າບໍ່ເພນະ ຕູ້ເຂົາແນະນຳຕະຫຼອດ. ອັນນີ້ຕາມພາສາເດັກນ້ອຍເນາະ ມັນຢູ່ມັນຫຼິ້ນ ໂອ້ຍ ທຳໄມປີນະທຸກຄົນ ໂທດປະຕູກໍບໍ່ໄດ້ ໂທດເດັກນ້ອຍກໍບໍ່ໄດ້. ໂທດຜູ້ເປັນຄົນເຮັດ. ເປັນຄົນເຮັດບໍ່? ເອົາແບບນັ້ນເລີຍບໍ່? ບໍ່ເຮັດແລ້ວ. ເບິ່ງໃນເຊີເປີນເດນີ້ ໃນ FC ກໍວ່າແຫຼະ ປ້າລຸງເພິ່ນຊິວ່າ ໂອ້ຍ ສາຍຟ້າບໍ່ອາບນ້ຳ. ອາບແລ້ວ. ຮະ? ອາບແລ້ວ. ຢ່າຍິ້ມຕິ ຕອນເວົ້າຢ່າຍິ້ມຕິ ຄັນວ່າອາບອະ. ຮະ? ຍິ້ມ. ແນມຕິ ເອົາ ຢ່າຍິ້ມຕິ ຄັນວ່າອາບຢ່າຍິ້ມຕິ. ບໍ່ເຊື່ອເບິ່ງໃນຄລິບອ້າຍບີ. ແມ່ຕັກນ້ຳໃຫ້ພໍ່ແມ່ບາດນີ້. ມາເລີຍ ເອົາດູ ຄົນແພງພໍ່. ຕັກນ້ຳຕິ. ກັກບໍ່ເປັນ. ຮະ? ພໍ່ຊ່າງມາແລ້ວເດ້ນີ້. ມາຈັ່ງໃດ? ຮະ? ເອົ້າ ລາວແປງປະຕູໃຫ້ເດ້ນີ້ ຄ່ານ້ຳມັນກໍບໍ່ໃຫ້. ເອົ້າ ໃຫ້ ໃຫ້ແມ່ສຸກແຫຼະ. ໃຫ້ມາແປງຟຣີໆບໍ່? ເອົ້າ ໄອ້ບີໃຫ້ແມ່ສຸກແຫຼະ ເຮົາບໍ່ກ່ຽວ. ແມ່ນບໍ່? ໄອ້ບີບອກໃຫ້ນຳແມ່ສຸກແຫຼະ. ອ້າວ ເທື່ອແມ່ສຸກບໍ່ໃຫ້ພໍ່ຊ່າງກໍແລ້ວ ພໍ່ຊ່າງກໍບໍ່ໄດ້ຄືເກົ່າຫັ້ນແຫຼະ. ຈ້າລະ. ແມ່ສຸກ ຂໍເງິນນ້ຳມັນແຕ່ລາວບໍ່ໄດ້ໃຫ້ມາໃຫ້. ນີ້ ລາວໃຫ້ເຈົ້າ ເຈົ້າມັກນຳໄປຫຼາຍ. ໄປນອນກໍບໍ່ພໍເລີຍ. ແໜ້ນເລີຍນະທຸກຄົນ. ນ້ອງມັກໃຫ້ເຈົ້າ. ເດີ ບາດນີ້ ເຈົ້າບໍ່ນອນນຳລາວ ລາວໃຫ້ເຈົ້າ. ໂອ້ ບາດຈະນອນກໍ ເຈົ້າບໍ່ໄປນອນນຳລາວ ລາວກໍໃຫ້ແຫຼະ. ເຈົ້າກໍຕ້ອງໄປນອນນຳລາວແຫຼະ ເຈົ້າບໍ່ໄດ້ໃຫ້ເຈົ້າ. ມາ ໃຫ້ຜ້າຊັອດເຈົ້າໄດ້ ແຈະ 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 ເອີ ໃຫ້ຜ້າຊັອດ ແຈະ ແຈະ. ໄມ່ໄດ້ອາບນ້ຳແລ້ວ ຄົນນີ້ເຫີອອກໄປນີ້ຮະ. ອາບ. ຮະ? ອາບ. ບໍ່ ບໍ່ ບໍ່. ແຈະ. ເອົ້າ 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 ລົມ ແຈະ ແຈະ. ລົມຊິແຫຼະ. ຮັກສາດີໆເດີ ບັດນີ້ເດີ ບໍ່ໃຫ້ງົວມາໃກ້ ແລ້ວກໍບໍ່ຫຼິ້ນມັນພ້ອມເດີ. ເວລາແບບເຫັນງົວເຫັນຫຍັງມາໃກ້ນີ້ຕ້ອງໄລ່ກ່ອນ. ຄັນເຈົ້າບໍ່ໄລ່ແລ້ວມັນຊິພັງແບບນີ້ເດ້. ພໍ່ຊ່າງເພິ່ນບໍ່ມີເວລາມາເຮັດໃຫ້ ໃຜຊິມາເຮັດໃຫ້ຊະ? ເອົາໃຫ້ເຈົ້າ. ອ້າຍກໍບໍ່ມີເວລາ ອ້າຍບໍ່ສາມາດເຮັດໄດ້ເລີຍ ເພາະວ່າບໍ່ໄດ້ມີອຸປະກອນເຄື່ອງມື. ຜູ້ໄປເອົາຈອກໃຫ້ພໍ່ຊ່າງໄປ ຈອກຢູ່ຕຽງຜູ້ໄປ. ແລ່ນ ແລ່ນ ແລ່ນຜູ້ ຖືແນ່ເກີບມາ. ໂອ້ ເປັນຄົນປ່າອີກແຫຼະ. ໄປ ວິ່ງ ວິ່ງ ວິ່ງ. ອ້າວ ພໍ່ຊ່າງຢາກກິນນ້ຳເດ້ຮະ. ເຫຼືອແຕ່ນ້ຳມັນໄວ້ໃຫ້ເບິ່ງ. ດົມກາບມັນກໍມີແຮງ. ຫອມກຸ້ມແລ້ວໄດ໋. ເຫຼືອແຕ່ດົມກາບມັນ. ໂອ້ ຕົວນີ້ຕ້ອງອັນນັ້ນກ່ຽວ ຕາບກ່ຽວ. ແມ່ນ. ຕາບກ່ຽວທຸກຄົນ. ໂອ້ ມັນ ຕົວເກົ່າມັນໂລມແລ້ວ ມັນລ້າງໝົດແລ້ວ. ໃຫ້ມາໃຫ້ພໍ່ຊ່າງເລີຍແຫຼະ. ລ້າງແລ້ວບໍ່ຈອກນະ? ເຢັນມາແລ້ວ ເຢັນໃສ່ຈອກ ບີບໃສ່ຈອກເລີຍ ບີບໃສ່ຈອກໄວ້. ແພງຢູ່ບໍ່ລະ ແພງພໍ່ຊ່າງນະ? ຮະ? ລອງມາດູແຫຼະ ແພງພໍ່ຊ່າງຢູ່ບໍ່ລະ? ຕ້ອງຕັກນ້ຳໃຫ້ກິນເດ້ ຄັນແພງຮະ. ຮະ? ລອງມາດູ ບີບໃສ່ຈອກລະ ບີບໃສ່ຈອກຮະ ບີບໄວ້ ບີບໃສ່ຈອກ ແລ້ວກໍເອົານ້ຳໄປໃຫ້ພໍ່ຊ່າງ. ເອົ້າ ຄ່າຕອບແທນເດ້ ນ້ຳໃຈ. ບໍ່ມີເງິນ ແຕ່ວ່າມີນ້ຳ ມີນ້ຳ ເຢັນນ້ຳໃສ່ຈອກໃຫ້ກິນ ພໍ່ຊ່າງກໍດີໃຈແລ້ວ. ໄປ ດຽວຊິຈັບໄວ້ໃຫ້ນີ້ໄວ້. ເຮົາຊິໃສ່ອັນນີ້ໃຫ້. ອັນນີ້ຄືນ້ຳໃຈເນາະ. ນ້ຳກໍມີນະ. ນີ້ນ້ຳໜອງ. ເອີຍ ໃຜຊິເຮັດຈັ່ງຊັ້ນ ໄປບີບໄປ. ໃສ່ຈອກນະ ເອົາໄປໄວ້ລະຈອກຮະ. ບໍ່ ບໍ່ຮູ້ ຈອກມັນເຫຍ. ຈອກ ລ້າງຄັກແນ່ ລ້າງຄອງອອກຄັກແນ່ດີ. ເອົາໃຫ້ພໍ່ຊ່າງເດີ ບີບໃສ່ຈອກແລ້ວເອົາໃຫ້ພໍ່ຊ່າງ. ແປັບດຽວ 200. ໄວ້ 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 ມັນຮ້ອນເດ້ນີ້ ມັນຮ້ອນເດ້ນີ້ ອາກາດຮ້ອນໄປຊີ້ນະ. ລ້າງ ລ້າງ ຄອງອອກດີໆ. ບີບໃສ່ຈອກ ຊັ້ນແຫຼະ. ອຶບ ໂອ້ຍ ເຕັມ ເຕັມ. ເອົາອອກຢູ່ບໍ່ລະ ແນວອັດທາງເທິງຫົວນະ? ເຫ່ຍບໍ່? ຈະບອກໃຫ້ເຕັມ ເຕັມ. ມັນກະເຫ່ຍ. ອີຫຍັງລະຄືຂາວໆຢູ່ຫະ? ແມ່ນຫຍັງຢູ່ໃນຈອກຫະ? ເປັນຈອກເປື້ອນບໍ່ຈ້ະ? ບໍ່ຮູ້ ແຕ່ອັນນັ້ນໃໝ່ກໍໄດ້ຫະ. ບີບອັນນັ້ນຕິ ບີບໃສ່ດີໆ ແຕ່ວ່າ ມັນເປື້ອນບໍ່ລະ? ຈອກເປື້ອນບໍ່ລະ? ຮະ? ເປື້ອນບໍ່? ໄປ ຍ່າງໄປໃຫ້ພໍ່ຊ່າງ. ນີ້ຄືນ້ຳໃຈຊິ ນ້ຳໃຈກໍຢູ່ໜອງ. ນ້ຳໃຈຢູ່ໜອງເດ້ຊາຍ. ເອົາຢູ່ບໍ່? ແພງພໍ່ຊ່າງ. ຈາງແພະນ້ຳເຫາະນ້ຳບາດານບໍ່ນີ້? ບໍ່. ຮະ? ນ້ຳມັນໄປຈາງ. ແມ່ນບໍ່ໄດ້ຊື້ນ້ຳມາຈາກ ຊື້ນ້ຳບາດານຈັກອັນນີ້ແຫຼະ. ນ້ຳມັນບໍ່ໄດ້ຈາງຊ້ຳ. ເສຍທີແຕ່ບໍ່ມີນ້ຳເຢັນເນາະ ສາຍຟ້າ. ຮ້ອນ. ຮະ? ມີແຕ່ນ້ຳຮ້ອນ. ຕົ້ມເອົາ. ມີແຕ່ນ້ຳຮ້ອນຕົ້ມແລ້ວວ່າຊິ. ຕົ້ມໃສ່ແດດໄວ້. ໂອ້ ແມ່ນແນວຢູ່ບໍ່? ນ້ຳຮ້ອນ ເຮົາກໍຕົ້ມໝີ່ໄດ້ເລີຍ. ເຈົ້າ ຕົວນີ້ຄືພໍ່ຊ່າງເພິ່ນຊິເຮັດອັນໄຫຼກອນລັອກເດ້ທຸກຄົນ ນີ້ເຫັນບໍ່? ລັອກສາຍຟ້າໄວ້ເລີຍ ຂັງໄວ້ຫ້ອງນ້ຳເລີຍ. ຕ້ອງຮັກສາເດີບັດນີ້ເດີ. ເຫັນງົວມາໄລ່ເລີຍ ຈຸບໝາໃສ່ເລີຍ. ຢູ່ຢູ່ບໍ່ສາຍຟ້າ? ໂອ້ຍ ໝາມັນຊິໄລ່. ໝາບັກດຳເຈົ້າໄປໃສລະ? ມັນໜີລະ. ຮະ? ແມ່ນບໍ່? ແມ່ນ. ບໍ່ເຫັນເລີຍເດນີ້ ຕັ້ງແຕ່ມາແຕ່ເຊົ້າພຸ້ນ. ໜີລະ. ໄປນອນຫ້ອງ. ແມ່ນມັນລີ້ນອນຢູ່ແຖວຮົ່ມໄມ້. ແຖວເກືອເຜົາມັນ. ແມ່ນບໍ່ໄດ້ເກືອຊ້ຳນະເຊົ້ານີ້. ເກືອອະ ໄລ? ຮະ? ນັ້ນຍັງມານ້ອຍມາ ພໍດີມີພາລະໄວ້ໃຫ້ພໍ່ເກືອຢູ່ພຸ້ນໃຫຍ່ທຸກຄົນ. ພໍນັ້ນໄປເຫົ່າ. ມັນຊິເອົາໃຫຍ່ເນາະ ມັນຊິເອົາມາ. ຊິລ້ຽງໝານ້ອຍບໍ່ນີ້? ຊິເອົາໂຕໃຫຍ່ໆ ລະວ່າສ້າງລ້ຽງໃຫຍ່ກ່ອນ ຈັ່ງເອົາມາ. ອໍ ອັນນີ້ແຫຼະ ສ້າງບໍລິຈາກໄປແລ້ວ. ຊິລົມຢູ່ບໍ່ແຫຼະ ລົມກ່ອນ. ຄັນລັອກພໍ່ຊ່າງໄວ້ເລີຍທາງນອກເນາະ. ຮະ? ເດ້ ລັອກພໍ່ຊ່າງໄວ້ເລີຍທາງນອກ. ອັນນີ້ຄືແໜ້ນແຈບເລີຍນີ້ ເຫັນບໍ່ ພໍ່ຊ່າງເຮັດ. ເອົາໄວ້ໄປຈອກນະຄັບ. ໃສ່ແປ້ງໃສ່ ເກັບກໍບໍ່ຖືກ. ໃຫຍ່ໄວເປັນບ່າວລະຫາເງິນຊື້ໃໝ່ ປະຕູນີ້ ມັນບໍ່ໄດ້ແລ້ວ. ໃສ່ວົງກົບໃໝ່ເລີຍ. ເຈາະໃສ່ໃໝ່ເລີຍທຸກຄົນ. ຍາກ. ພີ່ເປັນມືກ້ອງໃຫ້ພີ່ເອົາໄປໄໝ? ເຈົ້ານີ້ ເປັນມືກ້ອງໃຫ້ລາວກໍໄດ້ໄດ໋. ເພິ່ນຕາມຫາມືກ້ອງບໍ່? ໂດຍ. ເວີຍ ຢ້ານລາວເວົ້າຄືເອົາມາ ເຈົ້າຢູ່ຫຍັງບໍ່ໄປ. ເຮົາຕາມຫາມືກ້ອງ. ເອີ ເຮົາຕາມຫາມືກ້ອງຂອງແທ້ນະ. ຕາມຫາມືກ້ອງຂອງແທ້. ຕ້ອງຕັດຄລິບໃຫ້ລາວພ້ອມເດ້. ອ້າວ ເຈົ້າ. ຈັ່ງໃດກໍເປັນມືກ້ອງແລ້ວເດ້. ໃຫ້ບຸນທະວີເດ້ ບໍ່ມີວຽກເຮັດ ເຂົາກໍຊິໄປຫາຫຼິ້ນນຳໝູ່ເນາະ. ບຸນທະວີຕັດຄລິບບໍ່ເປັນ. ເປັນ ຮຽນເອົາເລີຍ. ລາວໄດ້ມາເຮືອນຢູ່ບໍ່ ຕັ້ງແຕ່ອ້າຍມາມື້ນັ້ນນະ? ຍັງ. ພຸ້ນ ຈັກໄປຢູ່ທາງໃດເລີຍ. ເກີດຄວາມບັນທະແພກເນາະ. ອ້າຍເຈົ້າ ເອົາແລ້ວ ໄປດອງວ່າຊັ້ນ. ພໍ້ກັນບໍ່ກັບພໍ່ຊ່າງມື້ນະ? ມັນຮອດບໍ່ປາກນຳຊ້ຳນະ ມັນໄປດອງ ມັນບໍ່ໄດ້ໄປວຽກ. ໂອ້ ບ້າ. ເຫັນເພິ່ນວ່າຢູ່ບ້ານນາແພກ. ເອົ້າ ບ້ານນາແພກຄືພໍ່ຊ່າງໄປເຮັດວຽກຢູ່ຫັ້ນ ອັນນີ້. ຈັກມັນບໍ່ຈື່ຄັນພໍ່ບໍ່ຈັກ. ບຸນທະວີກິນເຂົ້າ ບຸນທະວີກິນເຂົ້າກໍຍ່າງໃສ່. ດຽວເບິ່ງຊື່ ດຽວເບິ່ງກໍບໍ່ໄດ້ ດຽວເບິ່ງ ບໍ່ຈື່ບໍ່. ໄປຍາວວ່າ ຖາມວ່າ ມາເຈົ້າບໍ່ພໍບໍ່ໄດ້. ມາຄົນລະທີມງານກັນໄດ໋ເນາະ. ໂອ້ຍ ນີ້ແຫຼະເປັນເພິ່ນເວົ້າພື້ນ. ບຸນທະວີເອີຍເນາະ ເພິ່ນເວົ້າພື້ນເດີ. ຄົນກໍປົກກະຕິເນາະ ວ່າແນ່ຕິດຫຼິ້ນລະຢ່າໄປເລີຍນີ້ ເດັກນ້ອຍກໍ ຜົວໃຜເອີຍ. ໂອ້ ຢູ່ກັບຜົວໂຕເອງແບບນີ້ຄືກັນ. ເພິ່ນໃສ່ອັນ ບ່ອນອັນທີ່ລັອກນັ້ນນະທຸກຄົນ. ເຮົາເຮັດຫຼຸດເອງນະ. ອ້າວ ແຮງ ເຮົາໃຫ້ມາຍໍເຄາະດີ ໃຫ້ມາຍໍເຄາະເທື່ອດຽວ ເຮັດຫຼຸດເບິດ. ຊິດຶງແຮງແທ້. ແຮງຫຼາຍ. ແຮງຫຼາຍບໍ່? ແຮງຫຼາຍຫຼຸດເລີຍ. ເອົາເຫຼັກໄປຈອດ. ເຫຼັກຈອດໃສ່ດີເລີຍ. ເອີ ຄືມັນໃສ່ ໃສ່ແລ້ວ. ເຫຼັກຈອດມັນກໍບໍ່ຢູ່ບໍ່ຍາວເນາະ. ເອີ ເຈົ້າຫັ້ນລະ ເຂົາຍາວແລ້ວຊິມາເຂົ້າຢູ່ ລາວກໍບໍ່ເຂົ້າເຮືອນເມຍລາວພຸ້ນລະ. ເອີ ມີແຕ່ສາຍຟ້າແລ້ວຊິເອົາຢູ່ດີ. ລາວ ເທື່ອລາວມາຫາເຮົາເດ້. ມາແລ້ວເຈົ້າຊິໄປໃສ? ເອີ ເອົາ ສາຍຟ້າ ລອງຫຳ ລອງດູ. ລາວບໍ່ມາຫາເຮົາ. ເອີ ບໍ່ ບໍ່ເຫຼືອ. ຄົນຂີ້ດື້ມີມາຫາ? ມີ ອາບີ. ມີແຕ່ອາບີ. ນີ້ລະ ເອົາໄວ້ກ່ອນ. ຢ່າມາອອກ ຈົນວ່າພໍ່ຊ່າງຍູ້ອອກຫັ້ນນະ. ເອີ ແໜ້ນຕຶ້ງບາດນີ້. ເອີ ສຳເລັດແລ້ວທຸກຄົນ. ຍັງນະ ຍັງບໍ່ໄດ້ປັກ. ສຳເລັດແລ້ວ. ໂອ້ ຄັກ ມີແຕ່ເຮັດເອງໂລດແລ້ວບາດ. ຫັ້ນ ຕົວນີ້ມັນບໍ່ເຊິ່ງນີ້. ໂອ້ຍ ມັນອັດໄດ້ແຫຼະ ຍັງໄຄຢູ່ດອກ ພໍ່ຊ່າງເຮັດນີ້ ອັດໄດ້ໄຄໄດ້ຢູ່ຊີ້. ເບິ່ງ ເຈົ້າເຮັດຫຍັງ ຊິນອນຢູ່ໃນບໍ່? ຕີລັງກາບໍ່ໄດ້. ຮະ ຕີລັງກາຢູ່ຫ້ອງນ້ຳນີ້ໄດ໋. ໂອ້ຍ ແມ່ນຢູ່ບໍ່ນີ້? ມັນຕີລັງກາບໍ່ໄດ້. ນີ້ ສຳເລັດແລ້ວທຸກຄົນ ແໜ້ນຕຶງ. ສຳບັງນີ້ກໍບໍ່ຢູ່ໃສ່ຜ້າເລີຍເຈົ້າ. ຢູ່. ຫຶ? ບໍ່ ເອົາມາ ເຈົ້າຢ່າມາກມັນເດີ. ບໍ່ໄດ້ມາກ. ເຈະໃສ່ໃຫ້ລະ ແປງເອົາ. ເອີ ແນວພໍ່ຊ່າງເຮັດອັນລັອກໃສ່ໃຫ້ພ້ອມອີກ. ເອີ ແຕ່ບໍ່ໄດ້ມາກ. ບ່ອນປິດເປີດເດ້. ຕຸ້ມເຮັດ ເຂົ້າຫ້ອງນ້ຳປຶບກໍອັດໄວ້. ນີ້ ນີ້ ຕຸ້ມ ຕຸ້ມ ຕຸ້ມ. ພໍດີມັນຫັກ. ເອົາລະ ແມ່ນຕຶ້ງບັດນີ້ສະພາບ. ຂ້າງນີ້ເດ້. ຂ້າງໃດ? ຕົວນີ້ອີກ. ຂ້າງແລກ. ໂອ້ ໂອ້ຍ ຊິໃສ່ອີກບໍ່ນີ້? ໝໍນີ້ ນີ້ເດ້ ມັດໄວ້ເລີຍນີ້. ມາຫາຕາໝູບໍ່ນີ້ຫວາ? ໂອ້ ຕາໝູມັນໃສ່ຊຸດເຂົ້າໂຮງຮຽນພຸ້ນ ມັນຊິເວົ້ານຳເຈົ້າບໍ່? ນີ້ ເອີ ມັນດາວມະຫາໄລແລ້ວ. ນີ້ ເອີ ເປັນລູກສາວກົກແຫຼະ. ເອີ ເຈົ້າໄປ ມາຈາກກຸງເທບ. ເອີ ຕາໝູທຳມະດາ. ເອີ ໄອ້ຫູຢູ່ຢູ່ ແມ່ພໍ່. ເອີ ດອຍພໍ່ໄປຊ່ອຍອີກ. ມັນໄປດຳນາຊ່ອຍນີ້ເດີ. ເອີ ເອົາແລ້ວ ເຈົ້າມີຄິດຮອດລາວບໍ່? ເອີ ຄິດຮອດກໍໄປຢາມແລ້ວເນາະ. ໄປ. ຮະ? ໄປສາວຊາຍ ເຮືອນເຮົາກໍມີ ຢູ່ເຮືອນເຮົາ. ບໍ່ຢູ່. ແໜ້ນຕຶ້ງ. ເອົາລະ ຂໍຢ່າງດຽວ. ເອົາລະ ຄັນມັນເພອີກກໍຈົບເລີຍບັດນີ້. ໃຫ້ໄປຜ່າເລື່ອງໂຊມາຈັບອັນຍາກ. ພໍ່ຊ່າງເຮັດອັນລັອກໃຫ້ເນາະ ນີ້ ລັອກຂ້າງໃນ. ບັດອອກມາແລ້ວກໍອັດໄວ້ ກໍຢູ່. ນີ້. ເອົາ ລອງເອົາເຂົ້າເບິ່ງ ອ້າຍຊິອັດໄວ້ນີ້. ນີ້ເດ້ຂ້າງນີ້ນະ. ບໍ່ ອັນນັ້ນທາງໃນນະ ຕົວນີ້ທາງຂ້າງນອກ. ເຈົ້າເອົາໄປຖິ້ມ ເຫັນບໍ່? ປຶບ ປາດເດີ ນີ້ ພໍ່ຊ່າງປະຍຸກໃຫ້ຮຽບຮ້ອຍແລ້ວ. ແມ່ ມັນຢາກຫຼຸດແຫຼະ. ບໍ່ຫຼຸດ ແໜ້ນ. ນອນກ່ອນ. ຢາກນອນນີ້ແຫຼະ. ຍັງຄືຊິນອນໄວແທ້. ຫາກະຕື່ນກີ້ໜຶ່ງຫັ້ນ. ຕື່ນ. ຫຼັບຊະວ່ານອນຢູ່ນີ້. ຫຼັບ. ເອີຍ ໝາແມວໄກ່ກາເຈົ້າກໍຈັກໄປໃສເນາະ. ໄກ່ເຈົ້າຍັງເຫຼືອຈັກໂຕດຽວນີ້? ຍັງເຫຼືອໂຕດຽວ. ເອົາໄກ່ພໍ່ຊ່າງມາກ່ອນມື້ອື່ນ. ເອົາເລີຍ. ໂອ້ຍ ພໍ່ກໍບໍ່ເຫັນຈັບໃຫ້ນະ. ໃຫ້ຈັບໃຫ້ອີກ. ຈັບແມ່ ຈັບມາເດີມື້ອື່ນ. ໂອ້ຍ ມື້ອື່ນຂ້ອຍກໍຊິໄປວຽກຂ້ອຍແລ້ວ. ໄປໃສອີກແຫຼະ? ໂຢ ບໍ່ໄດ້ມີເງິນຂ້ອຍກໍໄປແລ້ວ. ໄປນະ. ມີເງິນເຮັດເຮືອນຂ້ອຍ. ໄປ ພໍ່ຊ່າງ ມາເງິນເຈົ້າ. ບໍ່ນະ ຊ່ອຍເຮັດເຮືອນໃຫ້ພໍ່ຊ່າງ ຊື້ປູນກໍເບິດແລ້ວ ນີ້ ຊື້ກິນແຕ່ລະມື້ອີກ ເອົາພໍ່ເຖົ້ານະມາຊ່ອຍ. ບລັອກກໍຍັງບໍ່ທັນໄດ້ກໍ່ຢູ່. ໂອ້ ຍັງແຫຼະ ຖ້າເຈົ້າ ມີແຕ່ຂ້ອຍຈະຂຶ້ນນອນຫັ້ນແຫຼ້ວ. ບໍ່ໄດ້ໄປຊ່ອຍພໍ່ຊ່າງບໍ່? ຮະ? ຂຶ້ນຕິ ເຈົ້າຢາກຂຶ້ນ ເພິ່ນຊິມາບອກເຮົາ. ອ້າວ ກໍໄປຊ່ອຍພໍ່ຊ່າງໄວໆ ແລ້ວກໍແລ້ວໄວໆ ກໍຂຶ້ນເຮືອນພໍ່ຊ່າງນະ. ແມ່ຊ່ອຍບໍ່? ໄປ ມາຢູ່ຮົ່ມມາ ມາຢູ່ຮົ່ມມາ. ໄດ້ຮົ່ມໄດ້ດີ. ກັບບ້ານຢ່າງແຮງກ່ອນ. ພໍ່ຊ່າງຊິກັບບ້ານແລ້ວເດ້. ເມືອໂລດ ເມືອໂລດ ເມືອໂລດ. ເມືອແລ້ວ. ເອົາ ມັນຮົ່ວກໍຢາຍເອງບາດ ນີ້ ເຫັນແລ້ວບໍ່ບາດນີ້? ພໍ່ຊ່າງເອົາໄວ້ໃຫ້ເຈົ້າເລີຍເດ້ນີ້. ບໍ່ແມ່ນຊິເອົາໄປໃຫ້ລິນໄດ໋. ເອົາໄປລິນແລ້ວ. ໃສ່ຖົງໄວ້ຫຳ. ເອົາໄປໂລດນະ ຢາບໍ່ເປັນນະ. ບໍ່ແມ່ນ ເອົາໄວ້ຢູ່ໃນຮະ? ມັນເພອີກ ຈັກໜ້ອຍເຈົ້າຈັກໃຊ້. ບັດພໍ່ຊ່າງມາ ຫຼືວ່າຄົນອື່ນມາຢາໃຫ້ ກໍເອົາອັນນີ້ໃຫ້ເລີຍ. ບໍ່ໄດ້. 10 ໂມງແລ້ວ 11 ໂມງແລ້ວ. ນີ້ 11 ໂມງແລ້ວ. ເອົາ ເອົາ ເອົາເຂົ້າໄວ້ ເຂົ້າໄວ້ຢູ່ໃນ. ລະວັງ ລະວັງສຽມຮະ. ພໍ່ຊ່າງວ່າຊິກັບແລ້ວເດີບາດນີ້. ຊິເມືອນຳພໍ່ຊ່າງບໍ່ນີ້? ບໍ່ເມືອ. ນັ້ນລະ ພໍ່ຊ່າງບໍ່ໄດ້ ເງິນກໍບໍ່ໄດ້ເນາະ. ເງິນຊື້ນ້ຳມັນກໍບໍ່ໄດ້ ເຮັດຈັ່ງໃດລະ? ຢູ່ລົດນຳກັນ. ເມືອກໍເມືອນະ ຢູ່ລົດ. ໝົດບ່ອນໃດກໍຈູງ. ເຕີມນ້ຳມັນລິດໜຶ່ງ. ກໍເອົາເງິນນຳແມ່ສຸກ ລາວວ່າເບິດແລ້ວ ຊື້ຂອງກິນ ຊື້ນົມໃຫ້ລູກຂ້ອຍແລ້ວ. ແນ່ ເຂົາວ່າໃຫ້ລູກແລ້ວ. ໄດ້ລູກ ເອົາລູກແລ້ວ ລ້ຽງລູກແລ້ວ. ເອົາ ບໍ່ມາໃກ້ພໍ່ບາດ. ນອນຄົນລະບ່ອນເລີຍ. ພໍ່ກໍເປັນຜູ້ບ່າວຕໍ່ອີກ. ນີ້ ພໍ່ຊ່າງເປັນຜູ້ບ່າວແລ້ວບັດນີ້. ໂອ້ຍ. ໃສ່ຜ້າໃຫຍ່ໄວ້ ຈຶ່ງຊິໄດ້ໄປເຮັດວຽກນະ ເນາະ ໃສ່ຜ້າ. ຢາງໄວ້. ເມືອ ເມືອ ເມືອ. ຢາງ ເຮືອນຂ້ອຍບໍ່ໄດ້ຮົ່ວ. ເຮົາໄປຢູ່ເທິງຂຶ້ນພຸ້ນແຫຼະ. ຢາງມັນ ເຮົາກໍຊິໂທບອກ ຈັ່ງໃດເຮົາກໍຊິຂຶ້ນໄປໃຫ້ພະຍົກລົງໃສ່ເຮືອນເຈົ້າ. ໂອ້ຍ ເອົາປານນັ້ນເລີຍບໍ່ເອີຍ? ແລ້ວເອົາເລີຍ. ແຮ່ງຊິເອົາພະຍົກມາໃສ່ແລ້ວ ປະເລີຍແລ້ວ. ຕູບແລ້ວ ຂ້ອຍຮື້ລົງມາ ຂ້ອຍກໍເຮັດຕູບນ້ອຍໆ ຊ່ຳກະທ່ອມຢ່າງນີ້. ຢູ່ກະຕູບເລີຍບັດນີ້. ເຮົາກໍເຮັດໃຫ້ມັນ ເຮັດແນວໃດ? ໄວ້ກ່ອນ ເຮັດຕ່ຳໄວ້. ລົມພັດກະກາຍເລີຍ. ອັນນີ້ຄືຕໍ່ໜ້າເຮືອນເພິ່ນນີ້ ມັນບໍ່ມີຕົ້ນໄມ້ບັງນະທຸກຄົນ ເປັນໜ້າລົມເລີຍ ມັນກໍເລີຍສ່ຽງຕໍ່ອັນພາຍຸພະເຍົາເພິ່ນຫັ້ນແຫຼະ. ບໍ່ ມັນໃສ່ເພດອກເພດານກໍມີໂຕນັ້ນຂຶ້ນ ມັນຕ່ຳນີ້ ມັນຕ່ຳກຳແພງ. ດັນ ຜືເອົາເລີຍເນາະ. ບໍ່ມີເພດານນີ້ທຸກຄົນ ເພດານນີ້ກໍເອົາໃຊ້ແບບປະໂຫຍດຫຼາຍຢ່າງຢູ່ໄດ໋ ບໍ່ແມ່ນວ່າແຕ່ກັ້ງໃຫ້ງາມຊື່ໆນະ. ໃຊ້ໄດ້ຫຼາຍຢ່າງເລີຍ. ກັບອີ່ຫຼີໄດ້ໃຊ້ຜ້າໃຫ້ບາດ ນີ້ ພໍ່ຊ່າງຊິກັບແລ້ວໄດ໋. ເອົາແລ້ວ ຊື້ນ້ຳມັນກໍບໍ່ໃຫ້ແລ້ວບໍ່ນີ້? ເຮົາບໍ່ມີເງິນ. ອ້າວ ເຮັດຈັ່ງໃດຊະ? 1,000 ກີບກໍບໍ່ມີນີ້ 1,000 ກີບກໍບໍ່ມີ. ເອົາໃຫ້ໄວ້. ມີແຕ່ຮັກສາເດີ ເດີ ຄັນພໍ່ໂທມາໄປຍູ້ລົດຊ່ວຍແດ່ ແລ້ວຈະຍູ້ລົດ. ແຖວທາງນີ້ລະ ເຫັນບໍ່? ມີແຕ່ເພັດບໍ່ວ່າງ ເບິດເລີຍ. ນີ້ ມີແຕ່ເພັດບໍ່ນ້ອງ ກໍໂທຫາເຈົ້າແຫຼະ. ເຮົາມີໂທລະສັບ. ນີ້ ເຮັດຈັ່ງໃດ? ສັນຍານ ໄມ່ມີ ໄມ່ມີ. ແນ່ ກໍໄຟຕົກລະຮະ. ເອົາໃສ່ວ່າ ເອົາເຂົ້າໄວ້ເລີຍຮະ. ນີ້ ເອົາເກັບຂອງ ເລີຍ ເກັບໄວ້ບ່ອນເກົ່າເດີ. ໝວກຜົມຢູ່ໃສຄັບບາດ? ໝວກ ເສື້ອ ປະຢູ່ໃສແລ້ວ? ໂອເຄ ເອົາ ເດີນທາງປອດໄພພໍ່ຊ່າງ ໂຊກດີ. ໂດຍ ມີຫຼາຍຢ່າງ ຫຼາຍບ່ອນໄປ. ເພິ່ນຊິໄປອັນວຽກຕໍ່ອີກ ພີ່ນ້ອງເອີຍເນາະ. ເມື່ອພັດລາງເທື່ອລຸງຢູ່ຜູ້ດຽວກໍໄດ້ຊ່ອຍລາວອີກ. ອໍ ພໍ່ຊ່າງກໍເຮັດເຮືອນຕົວເອງບໍ່? ຫ້ອງດຽວນັ້ນນະ. ອໍ ມາ ມາແລ້ວແທ້. ໂອ້ ພໍ່ຊ່າງເພິ່ນກໍມີວຽກເນາະ. ໂອ້ ບໍ່ຖ້າແລ້ວ. ບາຍບາຍພໍ່ຊ່າງເດ້ຫະ. ມາຫາດຳໄຮ່ດຳນາເດ້ບາດນີ້ເດ້. ໂອເຄ ໂດຍ ສະບາຍດີພໍ່ຊ່າງ. ໄປທຸກຄົນ ພໍ່ຊ່າງກໍກັບແລ້ວ. ໄປຫາໃສ່ກະເປົາ. ພໍ່ຊ່າງກັບເມືອປະເລີຍ. ເຈົ້າບໍ່ຢາກເມືອຫານ້ອງ? ບໍ່ເມືອຫານ້ອງ? ເອົ້າ ນ້ອງສາວເຈົ້າເດ້ຢູ່ພຸ້ນເດ້. ນ້ອງສາວບໍ່ ນ້ອງຊາຍ? ນ້ອງຊາຍ. ບໍ່ຢາກເມືອຫານ້ອງຊາຍຕິ? ໂອ້ ເບິ່ງແດ່ ພໍ່ຊ່າງໂຢງບາດດຽວເລີຍ ຂ້າມປຸດເລີຍ. ແດດກະດິກກະດໍ ພີ່ນ້ອງເອີຍເນາະ. ເພິ່ນມາກໍລຳບາກວ່າຊັ້ນແຫຼະ. ໄປ ໄປຢູ່ພຸ້ນ ໄປ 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 ໄປ. ຜົມຈົນຄໍ ອ່ະ ພີ່ນ້ອງເອີຍເນາະ ບ່າວບັງຈະໄດ້ຈົບຄລິບໄວ້ພຽງສ່ຳນີ້ເນາະ. ກະຂອບບຸນຂອບຄຸນທີ່ເຂົ້າມາໃຫ້ກຳລັງໃຈ ແລະ ຕິດຕາມຕະຫຼອດມານະ. ບ່າວບັງກະດີໃຈທີ່ໄດ້ມາເຫັນສາຍຟ້າ ເພິ່ນຢູ່ແບບນີ້ກະຖືວ່າເພິ່ນດີແລ້ວເນາະ. ກະເກືອໝາເກືອແມວຫັ້ນແຫຼະ ນ້ອງສາຍຟ້າເອີຍເນາະ. ຢູ່ເຮືອນຕ້ອງເກືອໝາເກືອແມວເດີ ຫຳເດີ. ບໍ່ແລ້ວເຈົ້າຢູ່ເຮືອນຜູ້ດຽວເດ້. ກະເຈົ້າບໍ່ເກືອ ໃຜຊິມາເກືອໃຫ້? ເຈົ້າຕ້ອງເບິ່ງແຍງໝາແມວເດ້. ເບິ່ງປ້າລຸງ FC ເພິ່ນເປັນຫ່ວງໝາແມວ ເພິ່ນວ່າຢ້ານບໍ່ມີໃຜເກືອ. ໂດນເຮົາ ເນາະ. ໂອເຄ ສາຍຟ້າ ເອົາ ສະບາຍດີ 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 ໂດຍ ໂດຍ.